ຍາວະນິບບານັງສະລະນັງຄັດສາມິ ຕະຕິຍຳປິພຸດທັງອາຍຸວັດທະນັງ ເສດທິວິຕັງ ຍາວະນິບບານັງສະລະນັງຄັດສາມິ ຕະຕິຍຳປິທຳມັງອາຍຸວັດທະນັງ ເສດທິວິຕັງ ຍາວະນິບບານັງສະລະນັງຄັດສາມິ ຕະຕິຍຳປິສັງຄັງອາຍຸວັດທະ ສິກຂາລະມະນີ ສັບພະສິດທິຍາ ສັດຕະລັກຂະສຸຂະລະມະຫິສາ ຍັກຂະລັກຂະສາຕິຫິ ນານາພະຍາໂຕວະ ນານາໂລກະໂຕວະ ນານາອຸປັດທະວະໂຕວະ ອາຣັກຂັງ ສັນນັນຕຸ ປະນິທານະໂຕ ປັດຊະຍາ ຕະຖາຄະຕັສສະ ສະຫັດສະປາລະມິໂຍ ທັສສະ ອຸປະປາລະມິ ອຸປະເທສະວະໂຕຈະ ປຸບເພຈະກະຕະປຸນຍະຕາ ອັດຕະສຳມາປະນິທິຈະ ເອຕະມັງ ພະລະມຸດຕະມັງ ພາຫຸງ ສັດຈັນຈະ ເສຕັນຈະ ວິນະໂຍຈະ ສຸສິກຂິໂຕ ສຸພາສິຕາຈະ ຍາວະຈາ ເອຕະມັງ ພະລະມຸດຕະມັງ ມາຕາປິຕຸອຸປະທານັງ ພຸດທະທາລະສະສັງໂຄ ອະນຸກູລາຈະກຳ ສາເທວະນາຄາເມຕິກາ ປຸນຍັງໂນ ອະນຸໂມທັນຕຸ ຈິລັງ ລັກຂັນຕຸ ສາສະນັງ ກາສະຕາຈະ ພຸມມະທາ ເທວະນາຄາເມຕິກາ ປຸນຍັງໂນ ອະນຸໂມທັນຕຸ ຈິລັງ ລັກຂັນຕຸ ປານິໂນ ກາສະຕາຈະ ພຸມມະທາ ເທວະນາຄາເມຕິກາ ອະທຳມາ ສະດາໂສຕິງ ພະວັນຕຸເຕ ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະດາໂສຕິ ເຕ. ນະບັດນີ້ຈັກໄດ້ສະແດງພະສັດທຳມະເທດສະໜາ ອານິສົງຜູ້ສ້າງສັບພະທານທັງຫຼາຍຊະນິດໃຫ້ ເຫດນັ້ນ ພະຜູ້ມີພະພາກເຈົ້າຈຶ່ງສະແດງຕົວຢ່າງການໃຫ້ທີ່ດີ ຊຶ່ງເອີ້ນວ່າ ສັບປຸລິສະທານໄວ້ແປດຢ່າງ ດັ່ງພະພຸດທະບັນຫານແກ່ພະພິກຂຸສົງ ຊຶ່ງມາໃນອັດຖະນິບາດອັງຄຸດຕະນິກາຍວ່າ ອັດຖະອິມານິ ພິກຂະເວ ສັບປຸລິສະທານິ ດູກ່ອນພິກສຸທັງຫຼາຍ ທານຂອງສັບບຸລຸດເຫຼົ່ານີ້ແປດຢ່າງ ຄືໃຫ້ຂອງທີ່ສະອາດ, ສອງ ໃຫ້ຂອງທີ່ປະນີດ, ສາມ ໃຫ້ຖືກການ, ສີ່ ໃຫ້ຂອງທີ່ສົມຄວນ, ຫ້າ ເລືອກໃຫ້, ຫົກ ໃຫ້ສະເໝີສະເໝີ, ເຈັດ ຜິດນໍລະຍິງຊາຍທັງຫຼາຍມີໃຈໃສ່ສັດທາມາກໍ່ສ້າງສັບປຸລິສະທານຫຼາຍໆຊະນິດ ເປັນຕົ້ນວ່າ ສ້າງພະໄຕປິດົກ ທຳມະຄຳສັ່ງສອນຂອງພະພຸດທະເຈົ້າ ກໍຈັກໄດ້ອານິສົງ 10 ກັບ. ຜູ້ໃດໄດ້ບວດຕົນເປັນສາມະເນນ ກໍຈັກໄດ້ອານິສົງ 16 ກັບ 12 ກັບ. ຜູ້ໃດໄດ້ບວດຕົນເປັນພະພິກສຸ ກໍຈັກໄດ້ອານິສົງ 24 ກັບ. ຜູ້ໃດໄດ້ສ້າງພະທາດເຈດີ ກໍຈັກໄດ້ອານິສົງ 80 ກັບ. ຜູ້ໃດໄດ້ປູກຕົ້ນໄມ້ສີມະຫາໂພທິ ກໍຈັກໄດ້ອານິສົງເກົ້າກັບ. ຜູ້ໃດໄດ້ໃຫ້ໂພຊະນັງ ຍັງເຂົ້ານ້ຳ ໂພຊະນາອາຫານໃຫ້ເປັນທານແກ່ພະພິກຂຸສົງສາມະເນນ ກໍຈັກໄດ້ບໍລິວານ 100,000. ຜູ້ໃດໄດ້ສ້າງເຈດີຊາຍ ກໍຈັກໄດ້ອານິສົງ 60 ກັບ. ຜູ້ໃດໄດ້ສ້າງກຸຕິວິຫານໃຫ້ເປັນທານ ກໍຈັກໄດ້ອານິສົງ 40 ກັບ. ຜູ້ໃດໄດ້ສ້າງອຸໂບສົດໃຫ້ເປັນທານ ກໍຈັກໄດ້ອານິສົງ 40 ກັບ. ຜູ້ໃດໄດ້ສ້າງກະຖິນໃຫ້ເປັນທານ ກໍຈັກໄດ້ອານິສົງ 80 ກັບ. ຜູ້ໃດໄດ້ສ້າງອາຮາມໃຫ້ເປັນທານ ກໍຈັກໄດ້ອານິສົງ 40 ກັບ. ຜູ້ໃດໄດ້ບວດບຸດຜູ້ອື່ນເປັນສາມະເນນ ກໍຈັກໄດ້ອານິສົງສີ່ກັບ. ຜູ້ໃດໄດ້ບວດຜູ້ອື່ນໃຫ້ເປັນພະພິກສຸ ກໍຈັກໄດ້ອານິສົງແປດກັບ. ຜູ້ບວດບຸດຂອງຕົນເອງໃຫ້ເປັນພະພິກສຸ ກໍຈັກໄດ້ອານິສົງ 16 ກັບ. ພັນລະຍາ ສາມີພັນລະຍາຂອງຕົນໄດ້ບວດເປັນພະພິກສຸນີ ກໍຈັກໄດ້ອານິສົງ 54 ກັບ. ຜູ້ໃດໄດ້ສ້າງທາດເຈດີ ເຂົ້າເປືອກເຂົ້າສານໃຫ້ເປັນທານ ກໍຈັກໄດ້ອານິສົງ 31 ກັບ. ຜູ້ໃດໄດ້ສ້າງເຈດີເຂົ້າສານໃຫ້ເປັນທານ ກໍຈັກໄດ້ອານິສົງ 42 ກັບ. ຜູ້ໃດໄດ້ສ້າງພະທາດເຈດີເກືອໃຫ້ເປັນທານ ກໍຈັກໄດ້ອານິສົງ 64 ກັບ. ອ້ອມອາຮາມກໍຈັກໄດ້ອານິສົງ 16 ກັບ. ຜູ້ໃດໄດ້ປັດກວາດຂີ້ເຫຍື້ອມູນຝອຍ ຖອນເສຍຈາກເຂດອາຮາມ ກໍຈັກໄດ້ອານິສົງ 16 ກັບ. ຜູ້ໃດໄດ້ສ້າງສາລາ ສະພານ ບໍ່ນ້ຳໃຫ້ເປັນທານ ກໍຈັກໄດ້ອານິສົງ 30 ກັບ. ຜູ້ໃດໄດ້ຖວາຍດອກໄມ້ທູບທຽນ ກໍຈັກໄດ້ໃຫ້ເປັນທານ ກໍຈັກໄດ້ອານິສົງ 32 ກັບ. ຜູ້ໃດໄດ້ຖວາຍຈີວອນເຖລາພິເສກ ກໍຈັກໄດ້ອານິສົງ 32 ກັບ. ຜູ້ໃດໄດ້ຖວາຍຜ້າປ່າ ກໍຈັກໄດ້ອານິສົງ 40 ກັບ. ຜູ້ໃດໄດ້ໃຫ້ຜ້າຝາຜະນັງ ແລະ ເພດານເປັນທານ ກໍຈັກໄດ້ອານິສົງ 16 ກັບ. ຜູ້ໃດໄດ້ສ້າງທຸງຝ້າຍ ກໍຈັກໄດ້ອານິສົງ 64 ກັບ. ຜູ້ໃດໄດ້ສ້າງຂັນໝາກເບັງບູຊາພະລັດຕະນະໄຕ ກໍຈັກໄດ້ອານິສົງ 16 ກັບ. ຜູ້ໃດໄດ້ຖວາຍເຂົ້າພັນກ້ອນບູຊາພະລັດຕະນະໄຕ ກໍຈັກໄດ້ອານິສົງ 16 ກັບ. ຜູ້ໃດໄດ້ຖວາຍຜ້າອາບນ້ຳຝົນ ແລະ ຜ້າຈຳນຳພັນສາ ໄດ້ຖວາຍອາສະນະ ກໍຈັກໄດ້ອານິສົງ 4 ກັບ. ຜູ້ໃດໄດ້ຖວາຍຕຽງເມັງ ເກົ້າອີ້ ປູເບາະເປັນທານ ກໍຈັກໄດ້ອານິສົງ 16 ກັບ. ຜູ້ໃດໄດ້ປຸກຕູບກຳໃຫ້ພະພິກຂຸເຂົ້າປາລະວາສະກຳ ມານັດຕະກຳ ກໍຈັກໄດ້ອານິສົງ 16 ກັບ. ຜູ້ໃດໄດ້ສ້າງບັ້ງໄຟຈູດບູຊາພະລັດຕະນະໄຕ ກໍຈັກໄດ້ອານິສົງ 4 ກັບ. ທີ່ຕົກເຫ້ຍລາດຢູ່ຕາມປ່າຕາມດົງ ກໍຈັກໄດ້ບໍລິວານ 10,000. ຜູ້ໃດໄດ້ເຜົາຊາກສົບພີ່ນ້ອງຍາດມິດສະຫາຍ ໄດ້ບໍລິວານ 30,000. ຜູ້ໃດໄດ້ເຜົາສົບບິດາມານດາ ໄດ້ບໍລິວານ 100,000. ຜູ້ໃດໄດ້ເຜົາຊາກສົບພະອຸປັດຊາອາຈານ ກໍຈັກໄດ້ບໍລິວານໂກດໜຶ່ງ. ຜູ້ໃດໄດ້ຖວາຍອົງນ້ຳ ແລະ ສ້ວມອາບນ້ຳ ຕາຍຈາກພົມມະໂລກລົງມາ ກໍມາເກີດໃນມະນຸດສາໂລກ ກໍບໍ່ໄດ້ໄປເກີດໃນຫີນະຕະກູນອັນຊົ່ວຮ້າຍ, ຈັກໄດ້ໄປເກີດໃນຕະກູນທ້າວພະຍາມະຫາກະສັດ ຫຼື ຕະກູນພາມຜູ້ມັ່ງຄັ່ງມັ່ງມີ ເສດຖີກະດຸມພີ ກໍຈັກໄດ້ທົ່ວລະວັດພັດໄປມາ. ບາລະມີແກ່ກ້າ ກໍຈະໄດ້ອວຍໜ້າເຂົ້າສູ່ເມືອງແກ້ວນິລະພານ. ພໍຈົບທຳມະເທດສະໜາແຫ່ງອົງສົມເດັດພະພຸດທະເຈົ້າລົງ, ສົມເດັດພະພຸດທະເຈົ້າລົງ, ສົມເດັດພະມະຫານາມະກໍໄດ້ຕັ້ງຢູ່ໃນໄຕສະລະນະຄົມ. ສ່ວນສັບພະສັດທັງຫຼາຍກໍໄດ້ເຖິງໂສຕາ ສະກິທາຄາ ອະນາຄາ ອະລະຫັນຕາ ຕາມບຸນຍາສົມພານແຫ່ງຕົນ ອັນໄດ້ຫອມຮັບນັບມາແຕ່ບໍລົມມະນາດຊາດພາຍຫຼັງນຳມາ ໃຫ້ສົມດັ່ງຄຳນັບຄຳປາດຕັ້ງ ກໍມີດ້ວຍປະການລະຊະນີ້ແລ. ກາເຍນະ ວາຈານະ ວະເຈຕະສາ ວາ ທຳເມ ກຸກະມັງ ມະກະຕັງ ມະຍະຍັງ ທຳໂມ ຄັນນັນຕຸ ສະຍັນຕັນຕະ ລັງ ກະເລສາ ວະລິຕຸງ ມະທຳເມ ກາເຍນະ ວາຈານະ ວະເຈຕະສາ ວາ ສັງເຄ ກະມັງ ມະກະຕັງ ມະຍະຍັງ ສັງໂຄ ປະຕິຄັນນັນຕຸ ສະຍັນຕັນຕະລັງ ວະລິຕຸງ ມະສັງເຄ ສາທຸ. ປຸເຣນຕຸ ສັງກະປາ ຈັນໂທ ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັນຕຸ ສັບພະໂລໂກ ວິນັສສັນຕຸ ມາ ເຕ ພະວັດຕະວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອາທາສິເມ ອາກາສິເມ ຍາຕິມິດຕາ ສະຂາ ຈະເມ ຢານ້ຳ ຢານ້ຳ ອາທາສິເມ ຢານ້ຳ ຢານ້ຳ ອາທາສິເມ ອາກາສິເມ ຍາຕິມິດຕາ ສະຂາ ຈະເມ ເປຕານັງ ທັກຂິນັງ ທັດຖະ ປຸເພ ກະຕັງ ຕັງ ຍາຫິລຸນນັງ ວະໂສໂກ ວາຍາວາຍາປະຫິ ເທວານານັງ ສຳເປຕະນັງ ມັນຕາຍະ ເອວັງ ຕິດສັນຕິ ຍາຕະໂຍ ອາຍັນຈະໂຂ ທັກຂິນາ ທິນນາ ສຸປະຕິດຖິຕາ ຕິກາລະຕັງ ຕາຍັດສະຖານະໂສ ອຸປະກຳປະຕິ ໂສ ຍະຕິ ທຳໂມ ຈະ ອາຍັງ ນິທັດສິໂຕ ເປຕະນາ ບູຊາ ກຸນລະລາພະນັນຕະ ພິກຂຸນັງ ມະນຸປະທິນນັງ ຕຸມເມຫິ ປຸນຍັງ ປະສຸຕັງ ອະນັບປະຄັນຕິ.